ສະບາຍດີນະ ໄຄຄຳຍາມແລງ ແຄມຂອງ. ອັນນີ້ບ່ອນນີ້ຫາກໍເຮັດແລ້ວເນາະ ມັນກໍເປັນອີກຈຸດໜຶ່ງທີ່ໃຫ້ພັກຜ່ອນຍາມແລງ ໄຄຄຳຍາມແລງ. ນີ້ລະ ບໍ່ວ່າແຕ່ຜູ້ນ້ອຍຜູ້ໃຫຍ່ນະ ທີ່ເຂົາເຈົ້າມາຍ່າງຫຼິ້ນ. ນີ້ຝັ່ງໄທ. ນັບແຕ່ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ທີ່ມາອອກກຳລັງກາຍຍາມແລງເນາະ. ເຕັມເລີຍ. ເພາະວ່າບ່ອນນີ້ເຂົາກໍຍັງເຮັດບໍ່ແລ້ວ ເຮັດ ຫາກໍເລີ່ມເຮັດອັນນັ້ນ ຫົວກັ້ນບໍ່ໃຫ້ລົງໄປ ຍັງບໍ່ແລ້ວ. ນີ້ຍັງບໍ່ແລ້ວເລີຍ ກອງຫີນກອງຊາຍ. ແລ້ວກໍເຮັດແລ້ວ ມັນມາດນີ້ເລີຍ ເປັນສະຖານທີ່ພັກຜ່ອນໃນຄ່ຳຍາມແລງ. ບັນຍາກາດກໍກຳລັງດີເລີຍເນາະ. ແສງ ແຖວນີ້ໜ້າຈະຢູ່ໃກ້ໆເດີ ຂາຍຊອຍເນາະ ຜູ້ໃດທີ່ມາແຄມຂອງເດີ ສາມາດມາສະໜັບສະໜູນເດີ ຜູ້ຂາຍກໍຍິ້ມຫວານດີ. ອັນນີ້ຂອງກິນນະ ນ້ຳດື່ມ ນ້ຳອັນນັ້ນນະ ຜູ້ໃດໄດ້ມາແຄມຂອງກໍໄດ້ມາສະໜັບສະໜູນເພິ່ນນີ້ເດີ ເອີ. ມັນກໍເປັນອີກຈຸດໜຶ່ງທີ່ພົບປະຢ່ອນໃຈໃນຍາມແລງ ກໍວ່າແມ່ນນະ ແບບທີ່ ສູ້ວຽກສູ້ງານນະ ອິດເມື່ອຍມາທັງວັນ ກໍໄດ້ມາພົບປະໂອ້ລົມກັບທຸກຄົນນະ ມັນກໍເປັນອີກສະຖານທີ່ຢ່ອນພັກຜ່ອນຢ່ອນໃຈນະ ຂອງຫຼາຍຄົນ. ນ້ອງເດດກໍມາລອຍຫຼິ້ນ. ແຖວນີ້ກໍໜ້າຈະຢູ່ລະຫວ່າງ ບໍ່ອູ່ເນາະ. ຍາວໄປພຸ້ນເລີຍ. ໂອ້ ພຸ້ນມັນຈະເປັນດອນຈັນ ແຖວດອນຈັນ.